ານຄວາມສະຫງົບແຂວງບໍລິຄຳໄຊ ໄລ່ຈັບລົດລັກລອບຂົນຢາບ້າ 1,200,000 ເມັດຢູ່ແຄມຂອງ, ສ່ວນເຈົ້າຂອງລົດຫຼົບໜີໄປໄດ້. ປ້ອງກັນຄວາມສະຫງົບແຂວງບໍລິຄຳໄຊລາຍງານວ່າ ວັນທີ 5 ກໍລະກົດ 2026 ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ຫ້ອງຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊ ໄດ້ເຄື່ອນໄຫວປະຕິບັດຕາມແຜນອັດປ່ອງຂ້າມລອຍຂອງຢາເສບຕິດ ຢູ່ຕາມຈຸດຕ່າງໆທີ່ມີຄວາມສ່ຽງໃນການລຳລຽງ, ຂົນສົ່ງຢາເສບຕິດຕາມຂອບເຂດຊາຍແດນພາຍໃນແຂວງບໍລິຄຳໄຊ ແລະ ປະເທດເພື່ອນບ້ານ. ຜ່ານການກວດກາຕິດຕາມ, ພົບເຫັນພາຫະນະທີ່ສົງໄສ ເປັນລົດກະບະວີໂກ້ສີຂາວ, ປ້າຍທະບຽນ ຂນ 4545 ນະຄອນຫຼວງວຽງຈັນ ແລ່ນມາດ້ວຍຄວາມໄວຈາກນະຄອນຫຼວງລົງມາຫາແຂວງບໍລິຄຳໄຊ. ພໍມາຮອດເຂດບ້ານເວີນທາດ ເມືອງທ່າພະບາດ ແຂວງບໍລິຄຳໄຊ, ລົດເປົ້າໝາຍສົງໄສຄັນດັ່ງກ່າວ ໄດ້ຈອດຢູ່ຂ້າງທາງເປັນເວລາດົນສົມຄວນ, ແຕ່ຜູ້ຂັບຂີ່ບໍ່ລົງຈາກລົດ. ຈົນມາຮອດເວລາປະມານ 22 ໂມງ 00 ນາທີຂອງວັນດຽວກັນ, ລົດຄັນດັ່ງກ່າວໄດ້ຂັບຂີ່ອອກຈາກຈຸດທີ່ຈອດຢູ່ແຄມທາງເລກທີ 13 ໃຕ້ ມຸ່ງໜ້າເຂົ້າໄປຫາແຄມນ້ຳຂອງ ບໍລິເວນທີ່ເປັນຈຸດສົງໄສໃນການລຳລຽງຂົນສົ່ງຢາເສບຕິດ. ດັ່ງນັ້ນ, ເຈົ້າໜ້າທີ່ຈຶ່ງໄດ້ຢຸດລົດເພື່ອສອບຖາມກວດກາ, ແຕ່ຜູ້ຂັບຂີ່ບໍ່ໃຫ້ຄວາມຮ່ວມມືກັບເຈົ້າໜ້າທີ່, ບໍ່ຍອມຈອດລົດ ແລ້ວເລັ່ງລົດຫຼົບໜີ ມຸ່ງໜ້າເຂົ້າໄປຫາແຄມນ້ຳຂອງ. ເຈົ້າໜ້າທີ່ຈຶ່ງໄດ້ນຳກຳລັງຕິດຕາມໄລ່ນຳເຂົ້າໄປ, ຈຶ່ງພົບເຫັນລົດຄັນດັ່ງກ່າວຈອດປະໄວ້, ສ່ວນຜູ້ຂັບຂີ່ເອົາຕົວຫຼົບໜີໄປໄດ້. ຜ່ານການກວດຄົ້ນຢູ່ພາຍໃນລົດ, ພົບເຫັນຢາເສບຕິດປະເພດຢາບ້າຈຳນວນສາມເປົາ ເທົ່າກັບ 600 ມັດ, ມີ 1,200,000 ເມັດ, ນ້ຳໜັກ 147 ກິໂລກຣາມ. ຈາກນັ້ນ, ເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ນຳເອົາເຄື່ອງຂອງກາງ ພ້ອມດ້ວຍພາຫະນະຈຳນວນດັ່ງກ່າວ ມາຮັກສາໄວ້ຢູ່ກອງບັນຊາການປ້ອງກັນຄວາມສະຫງົບແຂວງ ເພື່ອດຳເນີນການສືບສວນສອບສວນ ແລະ ເລັ່ງນຳຈັບຜູ້ທີ່ມີການເຄື່ອນໄຫວກະທຳຜິດມາດຳເນີນຄະດີຕາມລະບຽບກົດໝາຍ.